າບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຈະເປັນຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຸນຄືເກົ່າພີ່ນ້ອງ. ມື້ນີ້ກໍມາອັບເດດສະຖານະການພີ່ນ້ອງ, ພາຍຸເຂົ້າຈາກຫວຽດນາມເນາະ ຢູ່ສວນບ່າວຄຸນພີ່ນ້ອງ. ມື້ນີ້ເປັນມື້ວັນທີ 13 ເນາະ ມິຖຸນາຍົນ. ບ່າວຄຸນມາອັບເດດສະຖານະການ. ມື້ວານວັນທີ 12 ກໍຕົກເນາະ ຝົນຕົກສາມມື້ຕິດແລ້ວພີ່ນ້ອງ, ແຕ່ວ່າໜັກໆກໍຄືມື້ວັນທີ 12 ກັບ 13 ນີ້ພີ່ນ້ອງ. ໝອກລົງເຕັມເລີຍເນາະພີ່ນ້ອງເອີຍ. ບ້ານບ່າວຄຸນນີ້ ຫຼືວ່າເຮືອນບ່າວຄຸນນີ້ຢູ່ບໍ່ໄດ້ເລີຍພີ່ນ້ອງ, ຊຶມໝົດເນາະ, ຊຶມຊຳໝົດພີ່ນ້ອງ. ຢູ່ໃນເນາະ ມັນຊຸ່ມ ມັນຊຸ່ມ ມັນຊຸ່ມພີ່ນ້ອງ. ບ້ານບ່າວຄຸນຢູ່ບໍ່ເປັນເລີຍພີ່ນ້ອງ. ພຸ້ນນະ ນີ້ປຽກໝົດພີ່ນ້ອງ. ເພາະວ່າມັນມີອາຍນ້ຳເນາະ ຫຼືວ່າໝອກພີ່ນ້ອງ ມັນພຸ່ງເຂົ້າໃນເລີຍພີ່ນ້ອງເອີຍ. ດຽວເຮົາມາເບິ່ງບັນຍາກາດທາງນອກກ່ອນ. ພຸ້ນນະ ເສື້ອຜ້າກະຢາງເອົາພີ່ນ້ອງ, ບໍ່ມີບ່ອນຕາກເລີຍ, ມັນປຽກ ບໍ່ມີເຄື່ອງໃຊ້ເລີຍພີ່ນ້ອງເອີຍ. ເຄື່ອງເດັກນ້ອຍເດັກນຸ່ງອີ່ຫຍັງ ເຄື່ອງຜູ້ໃຫຍ່ກໍຄືກັນພີ່ນ້ອງ. ພຸ້ນນະ ເຄື່ອງ ໂອ້ຍ ອັນນີ້ກໍເຄື່ອງພີ່ນ້ອງ ແຕ່ວ່າເຮັດເຊັດຕີນເນາະ. ເພາະວ່າມັນເປື້ອນອີ່ຫຼີພີ່ນ້ອງ, ດິນແດງອີກ ມັນຕິດເທົ້າ. ເບິ່ງບັນຍາກາດທາງນອກພີ່ນ້ອງເອີຍ. ໂອ້ຍ ເຕັມແຕ່ໝອກພີ່ນ້ອງ. ມັນຕົກບໍ່ແຮງພີ່ນ້ອງ ແຕ່ວ່າມັນລົມເນາະ ມັນກໍເລີຍພະ ແລ້ວກໍໝອກພີ່ນ້ອງ, ໝອກລົງຫຼາຍອີ່ຫຼີ. ບັນຍາກາດຢູ່ນອກເນາະ, ແຕ່ວ່າຖ້າມັນເດ ບາດມັນມາ ມັນມາພີ່ນ້ອງ, ບາດມັນເຊົາ ມັນເຊົາ. ແຕ່ວ່າມັນຕົກແບບນີ້ໝົດມື້ໝົດຄືນ. ປາດ ນີ້ພີ່ນ້ອງ ບັນຍາກາດເນາະ. ໂອ້ຍ ລຳບາກອີ່ຫຼີພີ່ນ້ອງ, ລຳບາກອີ່ຫຼີ ອອກໄປໃສບໍ່ໄດ້. ຊິກັບບ້ານກະບໍ່ມີລົດພີ່ນ້ອງ, ແລ້ວກະຢ້ານແດ່ ເພາະວ່າມັນລົມເນາະ, ມີລົມ ຢ້ານໄມ້ລົ້ມທັບພີ່ນ້ອງ. ຄືບ່າວຄຸນມາມື້ເຊົ້າກະດິນເຈື່ອນເນາະ, ດິນເຈື່ອນ. ລຳບາກອີ່ຫຼີພີ່ນ້ອງ, ກະອີ່ຕົນເດັກນ້ອຍພີ່ນ້ອງເອີຍ, ອາກາດໜາວ. ຈ໊ະເອ ໂອ້ຍ ນີ້ ເອົາສາຍຕົວນີ້ດຶງໄວ້ພີ່ນ້ອງ, ແຕ່ວ່າມັນຍານແລ້ວ ຢ້ານເຮືອນເຮົາລົ້ມ. ບັນຍາກາດພີ່ນ້ອງ ບໍ່ເຫັນຫຍັງເລີຍ. ພາຍຸເຂົ້າຈາກຫວຽດນາມພີ່ນ້ອງເອີຍ, ເຂົາແຈ້ງເຕືອນເມື່ອວັນທີ 11 ເນາະ, ອັນນີ້ກໍ 13 ແລ້ວ ສາມມື້ແລ້ວພີ່ນ້ອງ. ມື້ວານເຂົາປ່ອຍເຂື່ອນ ເຂົາປ່ອຍເຂື່ອນເຊກອງເນາະ. ເຂົາປ່ອຍເນາະພີ່ນ້ອງ. ຕອນນີ້ນ້ຳຂຶ້ນຫຼາຍແລ້ວ ທາງເຊກອງນະ, ຢ້ານແຕ່ນ້ຳຖ້ວມພີ່ນ້ອງເອີຍ. ດຽວມາເຂົ້າເບິ່ງທາງໃນພີ່ນ້ອງ. ປາໂທ້ ພີ່ນ້ອງເອີຍ ປຽກໝົດພີ່ນ້ອງ. ນີ້ ທາງພີ້ ຢູ່ໃນກໍປຽກໝົດພີ່ນ້ອງ. ເຮີ້ຍ ຈ໊ະເອ ເຮີ້ຍ ອີ່ຕົນເດັກນ້ອຍພີ່ນ້ອງ ໜາວຫຼາຍ. ເຄື່ອງຂອງ ເຄື່ອງຂອງພີ່ນ້ອງມີແຕ່ອັນນີ້ເນາະ. ຊຸ່ມໝົດພີ່ນ້ອງ ພື້ນນີ້ ນີ້ ທາງກາງນີ້ບໍ່ເຫຼືອພີ່ນ້ອງ. ປາດໂທ້ ນີ້ຊຸ່ມໝົດພີ່ນ້ອງ. ຄືນນີ້ບໍ່ໄດ້ນອນເລີຍ. ເຄື່ອງກໍມີແຕ່ເອົາຂຶ້ນຊາຍພີ່ນ້ອງ. ລຳບາກອີ່ຫຼີພີ່ນ້ອງ ເວລາພາຍຸເຂົ້າເນາະ. ນີ້ແຫຼະພີ່ນ້ອງ ຊາວໄຮ່ຊາວສວນ. ໝອກເຕັມ ເຄື່ອງກະຢາງເອົາ.